ກ ຄຳຈັນ ແສນມະນີ ຫົວໜ້າການທະຫານ ໂຮງຮຽນນາຍສິບລະລົບ. ທ້າຍເດືອນມິຖຸນາ 2025 ນີ້, ໂຮງຮຽນນາຍສິບເຫຼົ່າຮົບບ້ານແປນ ເມືອງພູກູດ ແຂວງຊຽງຂວາງ ໄດ້ປິດຊຸດອົບຮົມກໍ່ສ້າງນາຍສິບສາມເຫຼົ່າຮົບ, ເຫຼົ່າຮົບລົດຖັງຍານເກາະ, ປືນໃຫຍ່ໜ້າດິນ ແລະ ປ້ອງກັນອາກາດຊຸດທີ 1 ປະຈຳປີ 2024 ຫາ 2025 ໂດຍການເປັນປະທານຂອງສະຫາຍພັນເອກ ພູເງິນ ພົມເມືອງ ຫົວໜ້າກົມອົບຮົມ ກົມໃຫຍ່ເສນາທິການກອງທັບ, ມີຄະນະພັກ, ຄະນະອຳນວຍການໂຮງຮຽນ, ແຂກຖືກເຊີນ, ພະນັກງານ, ຄູອາຈານ ພ້ອມດ້ວຍນັກຮຽນເຂົ້າຮ່ວມ. ສະຫາຍພັນໂທ ລັດສະໝີ ແສງດາວັນ ຫົວໜ້າຫ້ອງອົບຮົມໂຮງຮຽນນາຍສິບເຫຼົ່າຮົບ ໄດ້ຜ່ານບົດສະຫຼຸບການຈັດຕັ້ງການຮຽນການສອນໃນໄລຍະ 1 ປີຜ່ານມາ, ເຊິ່ງມີນັກຮຽນທັງໝົດ 173 ສະຫາຍ. ໃນນີ້ມີກໍ່ສ້າງຊັ້ນຕົ້ນນາຍສິບເຫຼົ່າຮົບປ້ອງກັນອາກາດ 60 ສະຫາຍ, ກໍ່ສ້າງຊັ້ນຕົ້ນນາຍສິບເຫຼົ່າຮົບປືນໃຫຍ່ໜ້າດິນ 59 ສະຫາຍ, ກໍ່ສ້າງຊັ້ນຕົ້ນນາຍສິບລົດຖັງຍານເກາະ 54 ສະຫາຍ. ເຊິ່ງຕະຫຼອດໄລຍະການສຶກສາຮ່ຳຮຽນ, ນັກຮຽນແຕ່ລະສະຫາຍໄດ້ເປັນເຈົ້າການຝຶກຝົນຫຼໍ່ຫຼອມຕົນເອງຢ່າງຕັ້ງໜ້າ, ມີຄວາມຫ້າວຫັນປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ, ເອົາໃຈໃສ່ໃນການສຶກສາຄົ້ນຄວ້າຮ່ຳຮຽນຢ່າງເປັນລະບົບ, ສາມາດຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງຕໍ່ກັບບົດຮຽນທາງດ້ານທິດສະດີ ແລະ ພາກປະຕິບັດຕົວຈິງ, ສາມາດຕີລາຄາຜົນໄດ້ຮັບຈາກການສອບເສັງຈົບຊັ້ນຄື ເຫຼົ່າຮົບລົດຖັງຍານເກາະ ລະດັບດີຫຼາຍ ມີເກົ້າສະຫາຍ, ລະດັບດີ 45 ສະຫາຍ, ເຫຼົ່າຮົບປ້ອງກັນອາກາດ ຂັ້ນດີຫຼາຍ 39 ສະຫາຍ, ຂັ້ນດີ 21 ສະຫາຍ ແລະ ເຫຼົ່າຮົບປືນໃຫຍ່ໜ້າດິນ ຂັ້ນດີຫຼາຍ 43 ສະຫາຍ, ຂັ້ນດີ 15 ສະຫາຍ. ສະເລ່ຍລະດັບການຮຽນທັງສາມເຫຼົ່າຮົບ ແມ່ນຢູ່ໃນລະດັບດີ, ບັນລຸໄດ້ຕາມຄາດໝາຍ. ໃນພິທີກໍໄດ້ມອບໃບປະກາສະນີຍະບັດໃຫ້ແກ່ນັກຮົບທີ່ສຳເລັດການຮ່ຳຮຽນ ໂດຍການມອບຂອງຄະນະອຳນວຍການໂຮງຮຽນນາຍສິບເຫຼົ່າຮົບຢ່າງສົມກຽດ. ໂອກາດນີ້ ສະຫາຍພັນເອກ ພູເງິນ ພົມເມືອງ ໄດ້ໂອ້ລົມຮຽກຮ້ອງໃຫ້ພະນັກງານຄູອາຈານ ເອົາໃຈໃສ່ປະຕິບັດຕາມຫຼັກສູດການຮຽນການສອນໃຫ້ມີຄຸນນະພາບສູງ ແລະ ນັກຮຽນໃຫ້ເອົາໃຈໃສ່ໃນການຝຶກຝົນຫຼໍ່ຫຼອມຕົນເອງຢ່າງຕັ້ງໜ້າ, ປະກອບສ່ວນເຂົ້າໃນວຽກງານປັບປຸງກໍ່ສ້າງກົມກອງໃຫ້ມີໃບໜ້າອັນໃໝ່ ແລະ ມີຄວາມເຂັ້ມແຂງໜັກແໜ້ນໃນທຸກດ້ານ, ເປັນແບບຢ່າງທີ່ດີໃນການປະຕິບັດລະບຽບວິໄນຂອງກອງທັບ, ກໍຄືກົມກອງຂອງຕົນຢ່າງເຂັ້ມງວດ, ນຳເອົາບົດຮຽນຕ່າງໆທີ່ໄດ້ສຶກສາຮ່ຳຮຽນມາໄປຈັດຕັ້ງຜັນຂະຫຍາຍເຂົ້າໃນວຽກງານວິຊາສະເພາະ ເພື່ອປະກອບສ່ວນສ້າງກອງທັບໃຫ້ມີແບບແຜນທັນສະໄໝຂຶ້ນຢ່າງບໍ່ຢຸດຢັ້ງ. ໃນທ້າຍພິທີກໍໄດ້ມີການຊົມການເດີນສວນສະໜາມຂອງກ້ອນກຳລັງສວນສະໜາມຄູອາຈານ, ກ້ອນກຳລັງສວນສະໜາມພະນັກງານ ແລະ ກ້ອນກຳລັງສວນສະໜາມນັກຮຽນຕື່ມອີກ.